ກົມພັດທະນາຊົນນະບົດ ກະຊວງກະສິກຳ ແລະ ປ່າໄມ້ ໄດ້ຈັດກອງປະຊຸມທາບທາມຮ່າງດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາຂຶ້ນ ທີ່ສະໂມສອນກະຊວງ ໂດຍການເປັນປະທານຂອງທ່ານ ກິແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ມີບັນດາຫົວໜ້າ, ຮອງຫົວໜ້າກົມ, ຕາງໜ້າພະແນກການຈາກສາມແຂວງຄື ແຂວງວຽງຈັນ, ບໍລິຄຳໄຊ ແລະ ນະຄອນຫຼວງວຽງຈັນ. ກອງເລຂາຮັບຜິດຊອບການຮ່າງດຳລັດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນທີ່ປະຊຸມ, ທ່ານ ບົວຫົງ ຄຳຫາ ຫົວໜ້າກົມພັດທະນາຊົນນະບົດ ໄດ້ຂຶ້ນນຳສະເໜີຮ່າງດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາສະບັບປັບປຸງ ໃຫ້ຮູ້ວ່າ ຮ່າງດຳລັດດັ່ງກ່າວນີ້ປະກອບມີຫົກໝວດ, 19 ມາດຕາ, ເຊິ່ງຕ່າງຈາກດຳລັດສະບັບກ່ອນທີ່ປະກອບມີຫົກໝວດ ແລະ 18 ມາດຕາ, ລວມແລ້ວແມ່ນເພີ່ມຂຶ້ນໜຶ່ງມາດຕາ. ໃນທີ່ປະຊຸມ, ບັນດາຜູ້ແທນທີ່ເຂົ້າຮ່ວມ ໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ມີຄວາມຮັບຜິດຊອບສູງໃສ່ດຳລັດ ເພື່ອໃຫ້ເນື້ອໃນຂອງຮ່າງດຳລັດມີເນື້ອໃນຄົບຖ້ວນສົມບູນ, ໂດຍສະເພາະແມ່ນການກຳນົດຊື່ຂອງຮ່າງດຳລັດ, ຈຸດປະສົງ, ດ້ານເນື້ອໃນຂອງແຕ່ລະໝວດ, ແຕ່ລະມາດຕາ, ລວມທັງການກຳນົດມາດຕະຖານຕ່າງໆໃນດຳລັດ ເພື່ອໃຫ້ມີຄວາມຊັດເຈນ ແລະ ຖືກຕ້ອງຕາມລະບຽບຫຼັກການຂອງການສ້າງນິຕິກຳ, ມີຄວາມເຂົ້າໃຈງ່າຍຂຶ້ນໃນເວລາຈັດຕັ້ງປະຕິບັດຕົວຈິງ. ໃນຕອນທ້າຍ, ທ່ານ ກິແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບການແລກປ່ຽນ, ປະກອບຄຳຄິດຄຳເຫັນຂອງບັນດາຜູ້ແທນກອງປະຊຸມ, ພ້ອມນີ້ສະເໜີໃຫ້ຄະນະກອງເລຂາຮັບຜິດຊອບການສ້າງຮ່າງດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາໃນຄັ້ງນີ້ ນຳເອົາເນື້ອໃນຈິດໃຈຂອງການປະກອບຄຳເຫັນຂອງແຕ່ລະພາກສ່ວນ ໄປປັບປຸງໃສ່ຮ່າງດຳລັດ ຕິດພັນກັບການປຶກສາຫາລືກັບສອງພາກສ່ວນທີ່ຈະເຂົ້າຮ່ວມກອງປະຊຸມທາບທາມ ທີ່ຈະເຂົ້າຮ່ວມກອງປະຊຸມທີ່ຈະຈັດຂຶ້ນໃນຕໍ່ໜ້າຕື່ມອີກ.